ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນອິນດີ້ພີ່ນ້ອງ. ຕອນນີ້ບ່າວສຸກກໍຢູ່ທີ່ສະພານເນາະ ຫຼືວ່າຂົວຂ້າມໄມ້ໄຜ່ບ້ານຕັງຫຼາງນັ້ນເອງພີ່ນ້ອງ. ກຳລັງຊິອອກໄປປັ່ນຈັກກະຍານເນາະ ຫຼືວ່າຂີ່ລົດຖີບນັ້ນເອງພີ່ນ້ອງ. ອອກກຳລັງກາຍຊ່ວງນີ້ ລົດຫຸ່ນເນາະ ບ່າວສຸກລົດນ້ຳໜັກ ເພາະວ່າບ່າວສຸກອ້ວນຫຼາຍເນາະພີ່ນ້ອງ ກໍເລີຍຢາກລົດນ້ຳໜັກໃຫ້ມັນພໍດີພໍດີພີ່ນ້ອງເອີຍ. ບ່າວສຸກຕອນນະ 80 ກິໂລພີ່ນ້ອງ ຕອນເລີ່ມລົດໃໝ່ໆເນາະ ຕອນນີ້ຍັງເຫຼືອ 77 ກິໂລພີ່ນ້ອງ. ແລ່ນແດ່ ປັ່ນຈັກກະຍານແດ່ເນາະພີ່ນ້ອງ. ເຮົາຊິປັ່ນພຸ້ນແຫຼະ ໄປຮອດນາໄນພຸ້ນແຫຼະເນາະ ກັບໄປກັບກະປະມານ 20 ກິໂລພີ່ນ້ອງ. ບ່າວສຸກປັ່ນແຕ່ລະເທື່ອກໍໄດ້ ມື້ວານນີ້ກໍແລ່ນໄດ້ 5 ກິໂລພີ່ນ້ອງເອີຍ. ຊ່ວງນີ້ກໍມາຮັກສາສຸຂະພາບເນາະ. ມື້ນີ້ວ່າງບໍ່ໄດ້ເຮັດຫຍັງພີ່ນ້ອງ ກໍເລີຍວ່າຊິຖ່າຍຄລິບອອກໄປຫຼິ້ນນອກຊະ ໄປຫຼິ້ນບ້ານນາໄນພີ່ນ້ອງ. ອັນນີ້ເປັນບັນຍາກາດຢູ່ທີ່ຂົວ ຢູ່ທີ່ສະພານຍາມແລງພໍດີພີ່ນ້ອງເອີຍ ພໍດີບັນຍາກາດງາມໆ ປັ່ນຈັກກະຍານຄັກໆໄປ. ເຮົາຊິພາພໍ່ແມ່ພີ່ນ້ອງໄປເບິ່ງອັນນີ້ເລີຍພີ່ນ້ອງເອີຍ ຊາວບ້ານນາຂາມ ເຂົາເຈົ້າເທຄອນກຣີດມາທາງໂຮງຮຽນພີ່ນ້ອງ ເຊິ່ງມັນເປັນທາງຜ່ານຂອງບ້ານຕັງຫຼາງເນາະ ບ້ານຕັງຫຼາງຂ້າມໄປອອກປາກຊົງປາກເຊຫັ້ນນະ ກໍຜ່ານທາງນີ້ ເພາະວ່າບ້ານບ່າວສຸກມັນຢູ່ຄົນລະຟາກກັນເດ້. ຄັນຊິອອກໄປໃນເມືອງໃນຫຍັງກໍຕ້ອງຜ່ານບ້ານນາຂາມກ່ອນພີ່ນ້ອງ ອອກທາງອື່ນບໍ່ໄດ້ເນາະ ເພາະວ່າແມ່ນ້ຳເສັ້ນນີ້ມັນໄຫຼຜ່ານເດ້ ແມ່ນ້ຳເຊໂດນນີ້ ມັນໄຫຼຜ່ານ ຕ້ອງຂ້າມນ້ຳຢ່າງດຽວພີ່ນ້ອງ ໄປບ້ານອື່ນກໍໄກ. ມາເບິ່ງກັນພີ່ນ້ອງ ວ່າເພິ່ນເທຄອນກຣີດຮອດໃສແລ້ວ ເພາະວ່າເພິ່ນກຳລັງເລີ່ມເທມື້ນີ້. ປັ່ນຈັກກະຍານຂຶ້ນກ່ອນເດີ ຂຶ້ນເສີຍແລ້ວຈັກກະຍານຂ້ອຍນີ້ ຂ້ອຍຊື້ມາກຳລັງໄດ້ປັ່ນພີ່ນ້ອງເອີຍ. ນີ້ ຕໍ່ຈາກນີ້ໄປບ່າວສຸກກໍຊິສະດວກສະບາຍແລ້ວພີ່ນ້ອງ ເພາະວ່າແຕ່ລະປີນະ ເຮົາຂ້າມຂົວມາ ຂ້າມເຮືອມານີ້ ມັນຊິເລະບ່ອນນີ້ເນາະພີ່ນ້ອງ ຂຶ້ນມາປຸບມັນຈະເລະປັບ ເຊິ່ງປີນີ້ເຂົາເຈົ້າເທຄອນກຣີດ. ແລ່ນແດ່ຕິ ແລ່ນແດ່ຕິ. ໃສລະບ່ອນໃດເຂົາເຈົ້າເທຄອນກຣີດ? ນີ້ພີ່ນ້ອງ ເຂົາເຈົ້າເອົາດິນມາຖົມ ເຂົາເຈົ້າຈະເທຄອນກຣີດເນາະ. ດຽວພາໄປເບິ່ງ ເຂົາເຈົ້າກຳລັງເລີ່ມເທແຫຼະ. ຖາມ ເຂົາເທຄອນກຣີດນີ້ ເຂົາເຈົ້າເກັບເງິນກັນບໍ່? ບໍ່ໄດ້ເກັບເງິນບໍ່? ບໍ່ ອັນນັ້ນຫັ້ນນະ ເຂົາເກັບໃນບ້ານບໍ່? ແບບວ່າບ້ານນາຂາມເຂົາເຈົ້າເກັບກັນບໍ່? ໂອ້ ຄົນເທົ່າໃດຫັ້ນແມ່? ໂອ້ ເກັບເປັນຄັນລົດເອົາ. ລົດໄຖຄັນເທົ່າໃດ? ລົດໄຖຄັນເທົ່າໃດ? 50 ເຮືອນໜຶ່ງຫັ້ນ 100,000 ເນາະ ປົກກະຕິເນາະ. ຜູ້ໃດມີລົດຫຼາຍກໍເກັບຫຼາຍຈັ່ງຊີ້ບໍ? ໂອ້ ລົດໃຫຍ່ຄັນເທົ່າໃດ? ຄັນລະແສນ. ລົດໄຖ 50 ເນາະ. ລົດຈັກເສຍບໍ? ລົດຈັກບໍ່ໄດ້ເສຍ. ດຽວພາມາເບິ່ງພີ່ນ້ອງ ເພິ່ນເກັບເງິນກັນເຮັດ. ດຽວພາມາເບິ່ງເນາະ. ອັນນີ້ເປັນປີທີສອງຂອງບ້ານນາຂາມພີ່ນ້ອງ ເພາະວ່າເພິ່ນກຳລັງເລີ່ມເຮັດປີກາຍນີ້ແຫຼະ ສ່ຳກັນກັບບ້ານບ່າວສຸກເນາະ. ນີ້ ດຽວເຮົາພາມາດູພີ່ນ້ອງ ນີ້ ມື້ອື່ນເຮົາຊິໄປອັນນັ້ນກັບເພິ່ນ. ບ້ານນາຂາມກັບບ້ານບ່າວສຸກນີ້ກໍສ່ຳບ້ານດຽວກັນນະພີ່ນ້ອງ ເພາະວ່າສຳມະໂນຄົງ ສຳມະໂນຄົວກໍອັນດຽວກັນເນາະ. ນີ້ເດ້ພີ່ນ້ອງ ເພິ່ນກຳລັງເລີ່ມເທເນາະ. ອັນນີ້ຈະເປັນຄອນກຣີດທີ່ຊາວບ້ານເພິ່ນເກັບເງິນກັນ ເກັບເງິນກັນເພື່ອເທອັນທາງເຂົ້າບ້ານຫັ້ນນະ. ເຊິ່ງເພິ່ນກໍເລີ່ມຕັ້ງແຕ່ວັດມານີ້ເນາະພີ່ນ້ອງ ມາຮອດບ່ອນນີ້. ເຊິ່ງທາງນີ້ກໍເປັນທາງໄປໂຮງຮຽນຂອງເດັກນ້ອຍຫັ້ນນະ ເຂົາເຈົ້າເລີຍເລືອກເທມາທາງນີ້ກ່ອນ. ເຊິ່ງບ້ານຕັງຫຼາງກໍທ່າເຮືອຢູ່ຫັ້ນເນາະ ອອກມາກໍສະດວກສະບາຍບັດນີ້ພີ່ນ້ອງ. ອອກທາງດິນແດງກໍບໍ່ເລະປານໃດ. ນີ້ພີ່ນ້ອງ ເພິ່ນກຳລັງເລີ່ມເທມື້ນີ້ເນາະ ເພິ່ນຈະເທຝັ່ງໜຶ່ງກ່ອນ ຄວາມກວ້າງຄວາມໜາກໍຈະປະມານນີ້. ສຳລັບເພິ່ນເກັບກັນກະເຮືອນໜຶ່ງ 100,000 ກີບເນາະພີ່ນ້ອງ 100,000 ກີບ ປະມານ 100 ກວ່າບາດ 170-80 ບາດນີ້ແຫຼະ ແລ້ວກະເພິ່ນຊິໄປບວກອັນນັ້ນເພີ່ມ ຄືແບບວ່າຜູ້ໃດມີລົດເນາະພີ່ນ້ອງ ລົດໄຖຄັນໜຶ່ງ 50,000 ກີບ ປະມານ 80 ບາດນີ້ແຫຼະ ແລ້ວກະລົດໃຫຍ່ເນາະ ຫຼືວ່າລົດວີໂກ້ ລົດຫຍັງກໍຕາມ ຄັນໜຶ່ງ 100,000 ກີບ ກໍຄືເຮືອນໜຶ່ງ ຖ້າສົມມຸດວ່າໜຶ່ງເຮືອນນີ້ມີລົດໄຖໜຶ່ງຄັນ ລົດວີໂກ້ໜຶ່ງຄັນ ກໍຈະເສຍປະມານ 250,000 ນີ້ແຫຼະເນາະພີ່ນ້ອງ ແລ້ວແຕ່ວ່າຜູ້ໃດມີລົດຫຼາຍ ຜູ້ໃດບໍ່ມີລົດນີ້ກໍເສຍແຕ່ 100,000 ເນາະ ເດ້ພີ່ນ້ອງ. ພວກເຮົາກໍຊິໄດ້ທ່ຽວສະບາຍໄປນຳເພິ່ນແຫຼະເນາະ. ສຳລັບ FC ຢູ່ບ້ານນາຂາມມີຢູ່ບໍ່ເລເນາະ ທາງອາເມລິກາພີ່ນ້ອງ ຜູ້ໃດຢາກຊ່ອຍສົມທົບທຶນກໍໄດ້ເດີພີ່ນ້ອງເອີຍ ຕິດຕໍ່ເຟສບ່າວສຸກໄດ້ ລູກຫຼານບ້ານນາຂາມທີ່ເບິ່ງຄລິບບ່າວສຸກເນາະ ເພິ່ນກໍສະດວກສະບາຍ ເທມາທາງນີ້ກໍເດັກນ້ອຍຍ່າງໄປໂຮງຮຽນສະບາຍພີ່ນ້ອງ ຍາມຝົນກໍບໍ່ເລະ. ໃຜເບິ່ງຄລິບເຮົາມານີ້ຊິຮູ້ເນາະວ່າບ່ອນນີ້ມັນເລະແຮງຈົນໄປບໍ່ໄດ້ ເພິ່ນເອົາດິນມາຖົມໃໝ່ແຕ່ກີ້ນີ້ແຫຼະ ອັນສີ່ຫ້າມື້ນີ້ເນາະ. ດີໆ ພີ່ນ້ອງເອີຍ ບ້ານເຮົາກະກວ່າຊິພັດທະນາໄດ້ ຈັກຊິອີກຈັກປີພີ່ນ້ອງ ມີແຕ່ວ່າຊ່ອຍກັນເຮັດໄປຊີ້ແຫຼະເນາະ ຄັນບໍ່ເຮັດເອງກະຄືຊິຍາກຢູ່ ກວ່າຊິມາຮອດບ້ານເຮົາພີ່ນ້ອງ. ແຕ່ຂະໜາດອັນໃນເມືອງກະຍັງບໍ່ທັນໄດ້ອັນນີ້ປານໃດເນາະ. ຫຼາຍບ້ານຫຼາຍເມືອງເຂົາເຈົ້າກໍເກັບກັນພີ່ນ້ອງເອີຍ ເດ້ ເຂົາເຈົ້າກຳລັງເລີ່ມເທເນາະ ເດ້ ຄັນຍາມຝົນກໍຊິເລະແນວນີ້ລະ ເລະຈົນໄປບໍ່ໄດ້ເນາະ. ເດ້ ພະອາຈານຄູຕຸທີ່ເຮົາ ອັນນີ້ເຂົາເຈົ້າມາຕຽມຢູ່ນີ້ ເຮືອນພໍ່ເຖົ້າຈັນ ມື້ອື່ນເຮົາ ຄັນເຮົາຕື່ນທັນ ເຮົາຊິໄປແຜ່ນຳເພິ່ນພີ່ນ້ອງ. ນີ້ ໂອ້ ມື້ອື່ນໄປຈັກໂມງນີ້ ມື້ອື່ນນີ້? ໄປຈັກໂມງມື້ອື່ນ? ແຕ່ເຊົ້າ. ມື້ອື່ນເພິ່ນຕຽມໄປແຜ່ນີ້ເນາະພີ່ນ້ອງ ໄປແຜ່ປັດໄຈ. ບ່າວສຸກຊິລຸກທັນຢູ່ບໍ່ເດ? ບ່າວສຸກຊິໄປນຳເພິ່ນພີ່ນ້ອງເອີຍ ຄັນລຸກທັນ ອາຈານເພິ່ນມາ. ບ້ານເຮົາພັດທະນາກະ ວັດວາອາຮາມກະຍ້ອນມີຄົນນຳພາແຫຼະພີ່ນ້ອງ ມັນຈັ່ງຊິພັດທະນາເນາະ. ຄັນບໍ່ມີຄົນພາເຮັດພາສ້າງກະຍາກແຫຼະພີ່ນ້ອງ ຕ້ອງມີຜູ້ໜຶ່ງທີ່ເປັນຜູ້ນຳ ບໍ່ຜູ້ໜຶ່ງກະຫຼາຍຄົນ. ໄປ ດຽວເຮົາອອກໄປນອກພີ່ນ້ອງ. ໃນທາງຄອນກຣີດເຂົາເຈົ້າກໍເລີ່ມເທມາແຕ່ວັດເນາະພີ່ນ້ອງ ທຳອິດຫັ້ນຮອດນີ້ ແລ້ວກໍມັນກໍຊິອອກໄປທາງຖະໜົນຈັ່ງຊີ້ນະພີ່ນ້ອງ. ເຂົາເຈົ້າກໍເລືອກເທໄປທາງໂຮງຮຽນກ່ອນເນາະ ເພາະວ່າອັນນັກຮຽນທ່ຽວເດ້ທາງນະ. ມັນຈັ່ງອັນນັ້ນຊິບໍ່ອັນນີ້ປານໃດພີ່ນ້ອງ ຈັ່ງຊິບໍ່ເລະປານໃດ. ໄປ ດຽວອອກໄປຂ້າງນອກກັນພີ່ນ້ອງເອີຍ. ໄລຍະທາງເຂົ້າບ້ານເຮົາກໍປະມານ 3 ກິໂລເນາະ ກວ່າຊິຮອດວິດ ກວ່າຊິວິດ. ຝົນຕົກແລ້ວມື້ນີ້ ບັນຍາກາດດີອີ່ຫຼີພີ່ນ້ອງ ອອກມາຂ້າງນອກມື້ນີ້. ນີ້ເດ້ ຄັນແລ້ວບ່ອນຫັ້ນເນາະ ບ່ອນທີ່ເຮົາຖ່າຍ ຄັນຄອນກຣີດແລ້ວ ມັນກະຍາມຝົນກໍອອກມາສະບາຍພີ່ນ້ອງ ເພາະວ່າເຖິງມັນຊິເປັນທາງດິນແດງຢູ່ ແຕ່ວ່າມັນບໍ່ເລະນະພີ່ນ້ອງເອີຍ ມັນບໍ່ລົ້ມ ມັນບໍ່ມື່ນເນາະ ກະໂອເຄໄດ໋. ບ່ອນຫັ້ນມັນລົ້ມ ມັນມື່ນແຮງ. ໂອ້ ສະແດງວ່າບ້ານເຮົາພັດທະນາຂຶ້ນຫຼາຍເຕີບແລ້ວພີ່ນ້ອງເອີຍ. ຍ້ອນວ່າຊ່ອຍກັນເນາະ ເກັບເງິນກັນ ຈັກມື້ອີກຈັກປີແລ້ວ. ຄັນມີທາງຄອນກຣີດຮອດຖະໜົນນີ້ຄືຊິຄັກພີ່ນ້ອງເອີຍ. ແລ້ວກໍມີຂົວຂ້າມແມ່ນ້ຳເຊໂດນເນາະ. ຂົວຂ້າມແມ່ນ້ຳເຊໂດນນີ້ໜ້າຈະຍາກພີ່ນ້ອງ ເພາະວ່າງົບມັນຫຼາຍແຮງເນາະ. ແລ້ວກະໝູ່ບ້ານທາງນັ້ນຫັ້ນນະ ໝູ່ບ້ານທາງຝັ່ງບ່າວສຸກນະ ມັນບໍ່ມີເລີຍເນາະ ມີແຕ່ບ້ານຕັງຫຼາງ ບ້ານຕັງຫຼາງ 50 ຫຼັງຄາເຮືອນພີ່ນ້ອງ. ເຊິ່ງຖ້າສົມມຸດວ່າເຂົາຊິມາເຮັດ ມາເຮັດຂົວເຮັດສະພານໃຫ້ເຮົາຫັ້ນນະ ເຂົາເຈົ້າໄປເຮັດບ່ອນອື່ນດີກວ່າເນາະ. ຢ່າງເຊັ່ນແບບບ້ານອັນໄຊລະບຳ ຂ້າມໄປບ້ານອັນເມືອງສະຫຼີເມືອງເວີນຫັ້ນນະ ມັນຫຼາຍບ້ານກວ່າ ມັນຄຸ້ມກວ່າວ່າຊັ້ນຊະພີ່ນ້ອງ. ໄປ ດຽວເຮົາອອກໄປຂ້າງນອກກ່ອນເນາະ. ທາງຈະປະມານນີ້ເນາະພີ່ນ້ອງ ເປັນທາງດິນແດນຈົນຮອດນອກທາງເລີຍ ທາງເຂົ້າບ້ານບ່າວສຸກກໍໄດ້. ຍາມຝົນກໍໂອເຄເນາະ ເພາະວ່າມັນມີຫີນລຸກລັງເດ້ ມັນບໍ່ຄືອັນທາງຂີ້ຕົມເບື້ອງທີ່ທາງໄປໂຮງຮຽນນະ. ນີ້ ອອກມາກໍເປັນທາງໃຫຍ່ເນາະ ທາງເລກທີ 13. ເຂົາເຈົ້າມາຕິດປ້າຍຢູ່ນີ້ນຳເລີຍພີ່ນ້ອງ ງານບຸນບ້ານຕ່າງຫຼາງ ນີ້ປ້າຍເຊີນຊວນເນາະ ງານບຸນພຸດທາພິເສກ ຫຼືວ່າສົມໂພດພະ. ສຽວເວີຍ ອອກມາ ສຽວ ສຽວ ເອົາປັ່ນຈັກກະຍານຢູ່ນອກດີກວ່າ ສຽວໃສ່ມາກ ລົດໃຫຍ່ຫຼາຍຂະໜາດ. ໄປ ແລ້ວໄປໜ້າໃນພີ່ນ້ອງ ໄປຫຼິ້ນນຳຫຼານກ່ອນ ໄປກິນນ້ຳຢູ່ພຸ້ນແຫຼະ. ບັນຍາກາດດີເດ້ພີ່ນ້ອງ ມາຂີ່ລົດຖີບ. ປີນີ້ຮູ້ສຶກວ່າຝົນມັນຕົກໄວ ແລ້ວໃບໄມ້ມັນຂຽວໄວເນາະ. ສັງເກດເບິ່ງຂ້າງຫຼັງບ່າວສຸກກໍໄດ້ ເຫັນໜ້າແລ້ງແປັບດຽວພີ່ນ້ອງປີນີ້. ແຕ່ລະປີນັ້ນ ອັນນັ້ນ ກວ່າໃບໄມ້ຊິຂຽວພຸ້ນແຫຼະ ສົງການແລ້ວພຸ້ນເນາະພີ່ນ້ອງເອີຍ ຝົນຈັ່ງຕົກ. ແຕ່ວ່າປີນີ້ເບິ່ງແມ ປົງເບິດແລ້ວ ໃບໄມ້ຂຽວເບິດແລ້ວ ເບິ່ງຕິ. ໂອ້ ແມງຂະນູນມີໄວຂະໜາດເດ້ປີນີ້. ບ່າວສຸກກຳລັງຊິໄປບ້ານນາໄນເນາະ ບ້ານອ້າຍດອນພີ່ນ້ອງເອີຍ. ບ່າວສຸກປັ່ນມາທາງນີ້ ແລ້ວກໍໄປແວະກິນນ້ຳຢູ່ເຮືອນອ້າຍດອນ ແລ້ວກໍຂີ່ໄປອີກໜ້ອຍໜຶ່ງ ແລ້ວກໍກັບບ້ານພີ່ນ້ອງ. ກໍພໍດີຄ່ຳ ອອກມາຕອນ 5 ໂມງແລງນີ້ແຫຼະ ແລ້ວກໍກັບຮອດບ້ານປະມານ 6 ໂມງກວ່າ. ເຫັນບໍ່ ລະໃບໄມ້ເລີ່ມຂຽວເບິດແລ້ວ. ໂອ້ ງາມ ງາມ ງາມພີ່ນ້ອງ ບັນຍາກາດດີຂະໜາດ. ບໍ່ໄດ້ເອົາຂາກ້ອງມານຳເນາະ. ບັນຍາກາດຢ່າງດີ. ມື້ນີ້ຮູ້ສຶກວ່າລົດໜ້ອຍອີ່ຫຼີ ປັ່ນຈັກກະຍານຄັກຂະໜາດ. ຕາເວັນກຳລັງຊິຕົກພູແບບຄັກນະ ບັນຍາກາດດີອີ່ຫຼີ. ບັນຍາກາດຍາມແລງພີ່ນ້ອງ. ໄປ ຊິຮອດເຮືອນອ້າຍດອນແລ້ວເນາະ ຍັງອີກໜ້ອຍໜຶ່ງ ດຽວກໍເຖິງແລ້ວ. ເຖິງບ້ານນາໄນແລ້ວນະພີ່ນ້ອງ. ປັ່ນມາແລ້ວກໍປັ່ນກັບເລີຍ ມາແວະກິນນ້ຳກ່ອນ. ຫຼານຂ້ອຍຢູ່ຢູ່ບໍ່ເລີຍ? ປົກກະຕິຂ້ອຍມານີ້ ຂ້ອຍຊິໃຫ້ນ້ຳຄິງເນາະ ຕັກນ້ຳມາໃຫ້ກິນ. ຄືບໍ່ມີຄົນຢູ່ເຮືອນເຮີ້ຍ? ໃຜໄປໃສເບິດ? ນ້ຳຄິງ ນ້ຳຄິງບໍ່ຢູ່. ນ້ຳຄິງ ລິງລິງ ເອົ້າ ໄປໃສເບິດລະ? ຢູ່ຂີ້ໄຟບໍ່? ໂອ້ຍ ອັນນີ້ເປັນເຮືອນເມຍຂອງອ້າຍເຮົາເນາະພີ່ນ້ອງ. ເຮືອນອ້າຍດອນ ເພິ່ນຢູ່ກັບເມຍ ແລ້ວກໍລູກອີກສອງຄົນ. ນ້ຳຄິງ ນ້ຳຄິງ ຢູ່ຢູ່ບໍ່ເລ? ນ້ຳຄິງໄປໃສ? ບໍ່ຢູ່. ເອົາ ມັນໄປໃສ? ໄປຊິມາໃຫ້ມັນຕັກອັນນີ້ ໄອ້ດອນ. ຢູ່ເຮືອນກັບໃຜ? ຜູ້ດຽວ? ຊື້ຂອງ ໂອ້ ໄປຊື້ຂອງເຮັດຂາຍຂະໜົມ. ກິນນ້ຳບໍ່? ເອົາໄປກິນເທົ່ານັ້ນ. ໄປຊິມາໃຫ້ນ້ຳຄິງຕັກນ້ຳໃຫ້ກິນ. ກິນອັນນັ້ນມາ ແລ້ວ ດຽວມາຈັ່ງຊິມາແວະຊະພີ່ນ້ອງ. ກິນນ້ຳກ່ອນ. ເພິ່ນມາຈັ່ງຊິມາແວະຫຼິ້ນກັບຫຼານ ຊິຂີ່ໄປອີກຈັກໜ່ອຍ ກິນນ້ຳກ່ອນ. ກັບບາດນີ້ພີ່ນ້ອງ ຄ່ຳແລ້ວເນາະ ຂີ່ມາຈົນຮອດບ້ານອັນໜອງດູ ໄກເຕີບຢູ່ ເຮົາຊິກັບໄປບ້ານນາໃນ ໄປແວະຫຼິ້ນກັບຫຼານ ແລ້ວກໍຈັ່ງເມືອເນາະ. ໂອ້ ຜູ້ສາວຕົວຫັ້ນ ສາວນ້ອຍ ຜູ້ສາວນ້ອຍ. ຂໍໃຫ້ເຮົາຮັກກັນອີກໄດ້ໄໝ ຄິດວ່າຄິດຊອດຈຶ່ງຈະເຈີ. ບ່າວສຸກສາມາດປາມືໄດ້ເດ້ ນີ້ ເຄີຍປາຕອນນັ້ນ ຕອນຍັງນ້ອຍເນາະ ກໍເລີຍແບບ ຊຽນຫັ້ນນະ ບໍ່ແມ່ນຊຽນດອກ ຊິນ ທ່ຽງໄດ້ ກະມັນທ່ຽງໄດ້ ນີ້ ຄັນເທບປະມານນີ້ປາໄດ້ຢູ່ນີ້ ສະບາຍ. ເຫັນ FC ຄອມເມັນບອກເຮົາວ່າມື້ນະວ່າ ໃຫ້ບ່າວສຸກໄປຕຸນນ້ຳມັນໄວ້ເດີ ເພິ່ນວ່າຢ້ານນ້ຳມັນເບິດເນາະ. ເຂດແຖວບ້ານບ່າວສຸກຫັ້ນ ເຂົາເຈົ້າບໍ່ຄ່ອຍລະຍາດກັນດອກພີ່ນ້ອງ ເຫັນແຕ່ໃນເມືອງເນາະ ເຂົາເຈົ້າຍາດກັນ. ເດ້ ປ້ຳເນາະ ມັນກໍມີນ້ຳມັນເບິດ ອັນນີ້ປ້ຳນ້ຳມັນແຖວເຂດບ້ານບ່າວສຸກ ມີທຸກປ້ຳເລີຍແຫຼະພີ່ນ້ອງເອີຍ ແຕ່ວ່າເຂົາຕື່ນຊື່ໆນະ ເພາະວ່າຊ່ວງນີ້ມີສົງຄາມເນາະພີ່ນ້ອງ ຢູ່ປະເທດອີຣານກັບອິດສະຣາເອວບໍ ຫຼືອີ່ຫຍັງນີ້ແຫຼະ ປະເທດນ້ຳມັນເນາະ ຄົນກໍຢ້ານແຫຼະ ຢ້ານບໍ່ມີນ້ຳມັນໃຊ້ຄືຕອນຊ່ວງ 2021 ນະພີ່ນ້ອງ. ແຕ່ຄາວໂຄວິດນະ ໂອ້ຍ ນ້ຳມັນຂາດປັບ ແລ້ວກໍແພງອີກ ໂຄວິດ ເກີດມາຍຸກນີ້ຄຸ້ມອີ່ຫຼີ ເຫັນເບິດທຸກຢ່າງ ບໍ່ຈັກສົງຄາມ ບໍ່ຈັກໂຄວິດ ບໍ່ຈັກອັນນັ້ນອັນນີ້ພີ່ນ້ອງ ແຜ່ນດິນໄຫວເຍອະແຍະ. ໂອ້ຍ ຊິຢູ່ຮອດເຖົ້າຢູ່ບໍ່ນີ້? ທັນ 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 ເຈົ້າມາແຕ່ໃສ? ສອງຄົນຈະມາແຕ່ໃສ? ຂ້ອຍມາແຕ່ຫຼິ້ນດິງດິງ ມາແຕ່ຊື້ ແມ່ນບໍ່? ແຕ່ຄຳບັກມາ ສາວເກົາຫຼີ ຫຼານເຂົ້າມາ. ສະບາຍດີປ້າລຸງແດ່ຕິ. ສະບາຍດີ. ເອົາງາມໆ ເວົ້າງາມໆ ລິງລິງກໍເວົ້າ. ສະບາຍດີປ້າລຸງ. ໂອ້ ເກັ່ງເນາະ. ຂ້ອຍມາມື້ໜຶ່ງຈະໄປໃສ? ຈະໄປກັບພໍ່ເຖົ້າເຈົ້າບໍ? ບໍ່ ລິງລິງ ຈະໄປໃສຊະ? ຈະໄປຂີ່ລົດ. ໜ້າຈະຖືກຫຍັງຫັ້ນ? 10 ບາດ. ຢ້ານຖືກແມວ. ໄປເຢັນນ້ຳມາໃຫ້ກິນຕິ ນ້ຳຄິງ. ລິງລິງ ບໍ່ໄດ້ຊື້ກະແລັບມາຊ້ຳ ຢ້ານເພິ່ນບໍ່ຢູ່ເຮືອນ. ໄປແກະນົມອົມມາ. ຮະ? ແກະນົມອົມມາ. ຊື້ນົມອົມ. ອ້າວ ລືມຊື້ມາ. ໄອ້ດອນໄປໃສຊະ? ຢູ່ເຮືອນບໍ່? ມາແວະກິນນ້ຳກ່ອນພີ່ນ້ອງ ແລ້ວກໍຊິເມືອ ແວະຫຼິ້ນກັບຫຼານເນາະ. ສາວລິງລິງ ຫຼານລິງລິງ ໂຕນີ້ ໂຕນັ້ນນ້ຳຄິງ ຄົນສວຍໆເດີ ຫຼານຂ້ອຍ ແຕ່ຄົນງາມໆເນາະ ແຕ່ຄົນງາມໆເນາະ. ຂໍຈຸບຂຶ້ນ ຂໍຈຸບເຈົ້າຂຶ້ນ. ໂອ້ຍ ຫອມເລີ ຫອມເລີ. ຫຼານຂ້ອຍເອົານຳມາ ຕັກນ້ຳມາໃຫ້ກິນພີ່ນ້ອງ. ສຸກມາປັ່ນຍາມໃດກໍມາແວະໃຫ້ເພິ່ນຕັກນ້ຳໃຫ້ກິນ. ຂອບໃຈເດີ ມື້ນີ້ບໍ່ມີຂະໜົມຊ້ຳ. ເອົາບໍ່ເງິນໄປຊື້ຂະໜົມ? ເອົາບໍ່ເງິນໄປຊື້ຂະໜົມ? ເອົາ. ເອົາ ຊິໃຫ້ຄ່າຕັກນ້ຳ ເອົາຈັກພັນ? 10 ພັນເນາະ. ຈະເອົາ 10 ພັນ. ຈະເອົາຈັກພັນ? ຄ່າຕັກນ້ຳໄປຊື້ຂະໜົມ. ຂອບໃຈ. ໂອ້ຍ ເກັບໄວ້ນະ. ເອົາເມືອກ່ອນເດີ ບາຍບາຍ. ບາຍ. ບາຍບາຍຕິ ສາວລິງລິງ ບາຍບາຍ. ບາຍບາຍ. ຂີ່ລົດໃຫຍ່ເປັນໄງ? ຂີ່ລົດໃຫຍ່ເນາະ. ບາຍບາຍເດີ ເມືອກ່ອນ ເມືອກ່ອນພີ່ນ້ອງ ເມືອກ່ອນ ເມືອກ່ອນ. ເມື່ອຮອດບ້ານພໍດີ ພໍດີມືດເນາະ ໜ້າຈະພໍດີແບບມືດນະ ກັບຮອດບ້ານ. ແຕ່ວ່າຕອນກາເມືອນີ້ໂອເຄຢູ່ ມັນເປັນຄ້ອຍລົງຫັ້ນນະ ມັນບໍ່ຄ່ອຍໄດ້ປັ່ນປານໃດ ເມື່ອຍແຕ່ຕອນປັ່ນມາເດ້. ເບິ່ງຕິ ບ່າວສຸກບໍ່ໄດ້ຖີບຊ້ຳ. ฮ่า ບັນຍາກາດດີຈັງເລີຍ. ກັບບ້ານກ່ອນນະທ່ານຜູ້ຊົມ. ມື້ນີ້ທ້ອງຟ້າໂຄດງາມເລີຍພີ່ນ້ອງເອີຍ. ສັງເກດເບິ່ງວິວຂ້າງຫຼັງຂ້ອຍກໍໄດ້ ມັນທ້ອງຟ້າສີຫຍັງ ເອີ້ນວ່າສີຄາມບໍ? ໂອ້ ງາມອີ່ຫຼີບັນຍາກາດ. ເພິ່ນຊິຮອດບ້ານຄ່ຳເຕີບແລ້ວນີ້. ໄປ let's go. ບັນຍາກາດສວຍມາກ. ໃຄມາທຳຊາຍຫຼົ່ນຕົງນີ້ວະ?